ກ່ອນຊິກູ້ເງິນ ເຮົາກໍຕ້ອງວາງແຜນດີໆ. ກູ້ເງິນນີ້ ຄັນກູ້ເພື່ອໄປໃຊ້ຈ່າຍແບບ ເຂົາເອີ້ນວ່າໄປໃຊ້ຈ່າຍແນວບໍ່ເປັນປະໂຫຍດເນາະ ບໍ່ເປັນປະໂຫຍດ ຫຼືວ່າໃຊ້ຈ່າຍທີ່ວ່າບໍ່ໄດ້ໃຫ້ເກີດດອກອອກຜົນ ຫຼືວ່າການຜະລິດນີ້ ມັນເປັນພາລະ ມັນເປັນພາລະ ໝາຍຄວາມວ່າມັນບໍ່ໄດ້ສ້າງລາຍໄດ້ເນາະ. ເຈົ້າ. ຄັນກູ້ເງິນໄປແລ້ວໄປເຮັດການຜະລິດບໍ ອັນສ້າງເສດຖະກິດຄອບຄົວນີ້ຖືວ່າດີເນາະ. ໜີ້ມັນເປັນສອງຢ່າງ ໜີ້ມັນຈະມີໜີ້ອັນໃຫ້ ອັນສ້າງຄວາມຫຍຸ້ງຍາກໃຫ້ເຮົາ. ເຈົ້າ. ຄືໜີ້ແລ້ວມັນບໍ່ມີລາຍຮັບເຂົ້າມາ ແຕ່ຄັນເຮົາສ້າງໜີ້ແລ້ວເອົາເງິນຕົວນີ້ໄປສ້າງລາຍຮັບມາ ມັນດີ. ຢາກໃຫ້ແຕ່ລະຄົນເຮົາຕ້ອງວາງແຜນດີໆ. ເຈົ້າ. ກູ້ຢ່າງສະຫຼາດ ແລ້ວກໍຝາກຢ່າງສະຫຼາດອີກເດ້. ເຈົ້າ. ເຮົາກໍຕ້ອງໄດ້ເບິ່ງຄືກັນວ່າ ການຝາກເງິນມັນເງິນຂອງເຮົາເນາະ ເຮົາຈະໄປຝາກຢູ່ໃສ ເຮົາຕ້ອງສຶກສາດີໆ ວ່າ ໂອເຄ ປະຫວັດຄວາມເປັນມາ ເຮົາຕ້ອງເບິ່ງກັນອັນຍາວນານໜ້ອຍໜຶ່ງ. ເຈົ້າ. ເນາະ ມັນກໍມີຫຼາຍຊ່ອງທາງໃນການຝາກເງິນ ໃນການອອມເງິນເນາະ ມີທັງທະນາຄານ ມີທັງສະຖາບັນການເງິນ ກໍມີຫຼາຍບ່ອນເພິ່ນກໍອັນໃຫ້ການບໍລິການ. ຢ່າລືມວ່າເດ້ ເອົາເງິນໄປອັນໄວ້ກ້ອງໝອນເນາະ ເຂົາເອີ້ນວ່າເງິນໄປໄວ້ກ້ອງໝອນ ຫຼືວ່າໃສ່ກ້ອງຝັງດິນໄວ້ແມ່ນຫຍັງຫັ້ນນະ ເງິນມັນບໍ່ໄດ້ເກີດດອກອອກຜົນນະ ເງິນບໍ່ໝູນ. ເຈົ້າ. ເງິນບໍ່ໝູນ ເງິນນີ້ຄັນມັນບໍ່ໝູນ ມັນກໍມີຄ່າເທົ່າເກົ່າເດ້. ທີ່ນີ້ກໍຖືວ່າ ສກຈ ຫໍເອກພັດທະນານີ້ກໍເປັນຜູ້ຮ່ວມອິດຮ່ວມກັນກັບບໍລິສັດປະກັນໄພລາວເນາະ. ເຈົ້າ. ຫຼືວ່າ AGL. ເຈົ້າ. ເຮົາໄດ້ໃຫ້ບໍລິການປະກັນຊີວິດເງິນກູ້ເນາະ. ຕົວນີ້ກໍອີກຕົວໜຶ່ງ ໝາຍຄວາມວ່າເຮົາຢາກແນະນຳໃຫ້ຄົນໄດ້ເຂົ້າໃຈວ່າ ອັນການບໍລິຫານການເງິນ ການວາງແຜນການເງິນນີ້ ໝາຍຄວາມວ່າເຮົາຕ້ອງວາງແຜນໄລຍະຍາວນຳ. ເຮົາຊິວາງແຜນແນວໃດ ຄວາມສ່ຽງເຮົາບໍ່ຮູ້ຈະເກີດຫຍັງຂຶ້ນໃນອະນາຄົດເນາະ. ເວລາຄືປູນາວ່າເນາະ ເງິນກໍຕ້ອງໄປຝາກໄວ້ບ່ອນທີ່ວ່າປອດໄພແມ່ນບໍ່? ປອດໄພທີ່ສຸດ. ປອດໄພ ແລ້ວກໍໄປໄວ້ບ່ອນທີ່ວ່າເໝາະສົມ ໄວ້ທີ່ວ່າເຮົາໝັ້ນໃຈໄດ້ເນາະ. ແລ້ວສົມມຸດຊັບສິນຂອງເຮົາ ຕົວຢ່າງລົດເນາະ ຕອນທີ່ເຈົ້າຊື້ລົດມາ ເຮົາກໍຕ້ອງໄດ້ວາງແຜນ. ແມ່ນອາຈານ. ວາງແຜນແນວໃດ? ເຮົາກໍຕ້ອງໄດ້ຊື້ປະກັນໄພທີ່ວ່າເໝາະກັບລົດເຮົາ. ແມ່ນ ເນາະ. ເວລາເກີດຂຶ້ນມາ ປະກັນໄພເພິ່ນກໍຄຸ້ມຄອງແມ່ນບໍ່? ແລ້ວເວົ້າເລື່ອງສຸຂະພາບເດບັດນີ້. ຄັນສົມມຸດວ່າເຮົາບໍ່ແນ່ໃຈເດ ຄືຄຳຖາມເຮົາເລີ່ມຕົ້ນວ່າເຮົາບໍ່ຮູ້ວ່າຊິເກີດຫຍັງຂຶ້ນເນາະ ໃນອະນາຄົດ ຄັນເຈັບເປັນເດ ຄັນຊັ້ນເຮົາກໍຕ້ອງວາງແຜນວ່າເຮົາຊິຊື້ປະກັນອັນສຸຂະພາບບໍ່? ແມ່ນ. ປະກັນອຸບັດຕິເຫດບໍ່? ຄັນມີຫຍັງເກີດຂຶ້ນ ເຮົາກໍສາມາດອັນ ສາມາດຊ່ວຍເຮົາໄດ້. ແບ່ງເບົາ ວ່າຊັ້ນນະ ແບ່ງເບົາ. ປະກັນນີ້ບໍ່ໄດ້ຊ່ວຍໃຫ້ບໍ່ໃຫ້ເສຍຊີວິດ ແລ້ວບໍ່ຊ່ວຍໃຫ້ອັນປ້ອງກັນເຈົ້າຈາກອັນຕະລາຍ ແຕ່ວ່າມັນຊ່ວຍແບ່ງເບົາເນາະ. ວາງແຜນ ເຈົ້າໄດ້ສາມາດວາງແຜນໄດ້.